ທັກທາຍສະບາຍດີ. ບັນຍາກາດຍາມເຊົ້າເນາະ, ປັດຈຸບັນນີ້ກໍ 7 ໂມງປາຍໜ້ອຍໜຶ່ງເນາະ. ລະທາງພໍ່ບ້ານປາເລາະລະໄດ້ມາທຳຕັກບາດອັນເນາະ, ທຳບຸນທຳກຸສົນເນາະ, ມາຕັກບາດຢາດນ້ຳຢູ່ທີ່ເສັ້ນທາງເລກທີ 12 ເນາະ. ຫ່າງຈາກວົງວຽນມາປະມານໝ່ອງ 100 ແມັດ. ທາງພະທຸດົງເພິ່ນເນາະ, ພະທຸດົງເພິ່ນໄດ້ມາເດີນບິນທະບາດເນາະ ຕາມເສັ້ນທາງ ປີໜຶ່ງລະມີເທື່ອໜຶ່ງເດີ. ຕື່ນເຊົ້າມາເນາະ ຂະບວນມວນຊົນຊາວບ້ານວຽງວິໄລເຮົາເນາະ, ບ້ານວຽງວິໄລ ບ້ານໂພນສະໜາມ ເພິ່ນໄດ້ມາເຂົ້າຮ່ວມເນາະ ໃສ່ບາດຢູ່ເສັ້ນທາງເລກທີ 12 ເນາະ, ແຕ່ວົງວຽນຄຳມ່ວນ ແຕ່ວົງວຽນນີ້ລະ ຂຶ້ນມາປະມານໝ່ອງ 100 ແມັດເນາະ. ແລ້ວກໍມີລໍລຸ້ນດຽວຢູ່ ເພິ່ນບໍ່ທັນໄດ້ມາຮອດ ພະສົງເພິ່ນເນາະ. ສະບາຍດີ. ໂອ້ ມີແຕ່ຜູ້ໜ້າຍິ້ມແຍ້ມແຈ່ມໃສເນາະ, ທຳບຸນທຳກຸສົນເນາະ. ດີລະ ດີລະ. ເອົາບຸນຮ່ວມຊາດ ຕັກບາດຮ່ວມກັນເນາະ. ແມ່ນ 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 ແມ່ນລະ. ເຮົາທຳບຸນນີ້ເພິ່ນວ່າບໍ່ມີວັນເສຍເປົ້າເນາະ. ແມ່ນ ບໍ່ມີວັນເສຍເປົ້າ. ເພື່ອເບິ່ງເຮົາກິນເຂົ້າເນາະ, ເຮົາກິນເຮົາກໍອີ່ມ, ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນ. ເພິ່ນວ່າ ມາ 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 ຊາວພຸດທັງຫຼາຍເນາະ, ພາດຽວມາໃສ່ບາດຢາດນ້ຳ ເອົາບຸນເອົາກຸສົນ ເພື່ອໄວ້ພາຍຂ້າງໜ້າເນາະ, ເພື່ອຄອບເພື່ອຄົວ. ໂອ້ ຂະບວນມວນຊົນເນາະ ຊາວບ້ານວຽງວິໄລເຮົາ ແລ້ວກະຊາວແຂວງຄຳມ່ວນເນາະ. ແຕ່ລະປີເພິ່ນເຮັດທຸກປີ ທຸກປີເດີ. ຂໍເຊີນຈະເລີນພອນເດີ ເຖິງຍາດໂຍມ ໂຍມພໍ່ໂຍມແມ່ເຮົາ ຖ້າວ່າຢາກສະດວກສະບາຍ ຢາກໄປຟັງທຳມະເທດສະໜາທີ່ວັດພະທາດສີໂຄດຕະບອງ ແຕ່ລະແລງ ແຕ່ລະແລງກໍແມ່ນກະກຽມເດີ. ຍັງອີກເວລາ 2 ວັນເນາະ ຈະໄດ້ປິດໂຄງການ ເພາະວ່າຮອດວັນທີ 25. ໂຍມພໍ່ອອກ ຊື່ວ່າພໍ່ອອກວຽດ ມີປັດໄຈ 100,000 ກີບ ສາທຸອະນຸໂມທະນາ ແລ້ວກໍຕາມມາດ້ວຍໂຍມແມ່. ຕອນນີ້ທາງຄະນະສົງເຮົາກຳລັງເຄື່ອນທີ່ລົງມາແລ້ວເນາະ. ຢາກຊ້າໜ້ອຍໜຶ່ງ ເພາະວ່າຄະນະສັດທາຍາດໂຍມເຮົາມາກໜ້າຫຼາຍຕາ ເພື່ອກະກຽມຕ້ອນຮັບທາງຄະນະສົງຂອງເຮົາໃນໂຄງການວິປັດສະນາ ຝຶກອົບຮົມຕໍ່ທິການວັດທົ່ວເມືອງທ່າແຂກ ທີ່ໄດ້ຈັດຂຶ້ນໃນວັນທີ 17 ທີ່ວັດພະທາດສີໂຄດຕະບອງ ຈົນຮອດວັນທີ 25 ຕອນເຊົ້າ ເພິ່ນຈະໄດ້ມີການຕັກບາດໝູ່ໃຫຍ່ເນາະ. ຢ່າລືມຢ່າພາດເດີ ຖ້າຜູ້ໃດທີ່ມີເວລາມີໂອກາດ. ໂຍມແມ່ ແມ່ບົວສອນ ມີປັດໄຈ 20 ພັນ ປະກອບສ່ວນເຂົ້າໃນໂຄງການເນາະ. ຝາກຊື່ຝາກສຽງໄວ້ໃນບໍວອນພະພຸດທະສາສະໜາ. ໂຍມແມ່ໃຫຍ່ ແມ່ອອກແພງມາບ້ານວຽງວິໄລ ມີນ້ຳດື່ມໜຶ່ງແພັກ ນົມໜຶ່ງແພັກ ພ້ອມດ້ວຍມີ ແລະ ປັດໄຈ 50,000 ກີບ. ສາທຸ ໜີບໃສ່ມືອ້ອຍຊ້ອຍ ຍົກຂຶ້ນໃສ່ຫົວເນາະ ເອົາໄວ້ປະກອບສ່ວນເຂົ້າໃນໂຄງການເປັນສ່ວນໜຶ່ງ. ຝາກຊື່ຝາກສຽງ ສາຍສະໝອນ ນ້ຳດື່ມໜຶ່ງແພັກ ແລ້ວກໍຕາມມາດ້ວຍໂຍມພໍ່ອອກ ໃສ່ທ້າຍລົດເລີຍເດີ ໃສ່ທ້າຍລົດເລີຍ. ໂຍມແມ່ຊື່ວ່າແນວໃດນໍ? ແມ່ບຸນໜູນ ມີປັດໄຈ 50,000 ກີບ ພ້ອມດ້ວຍນ້ຳດື່ມໜຶ່ງແພັກ. ສາທຸອະນຸໂມທະນານຳເຈົ້າພາບເຈົ້າສັດທາເນາະ. ແລ້ວກໍຕາມມາດ້ວຍໂຍມແມ່ອອກ ແມ່ອອກຂັນ ບ້ານໂພນສະໜາມ ປັດໄຈ 50,000 ກີບ ໄດ້ຮັບແລ້ວ ສາທຸ. ແລ້ວກໍຕາມມາດ້ວຍໂຍມແມ່ຫຼານນ້ອຍເນາະ. ໂຍມແມ່ຊື່ວ່າແນວໃດເນາະ? ລິຕາ ຫຼານນ້ອຍລິຕາ ໂມທະນາ 20 ພັນ ໄດ້ຮັບແລ້ວ ສາທຸ ອະນຸໂມທະນາ. ແລ້ວກໍຕາມມາດ້ວຍໂຍມແມ່ອອກ ແມ່ອອກພັນ ຮັກ ຮັກ. ເປັນເຊົ້າວັນໄວ້ເນາະ. ທາງອອກຕົນຍາດໂຍມຊາວບ້ານວຽງວິໄລ ເພິ່ນກໍໄດ້ມາຕັກບາດຢາດນ້ຳໃຫ້ພະສົງສາມະເນນເນາະ. ປີໜຶ່ງມັນໄດ້ມີເທື່ອໜຶ່ງເດີ. ຢູ່ບ້ານເມືອງເຮົາເຂົ້າສາສະໜາພຸດເນາະ ປະບໍ່ໄດ້ຢ່າບໍ່ເປັນ. ທຳບຸນທຳກຸສົນເນາະ ເອົາບຸນຮ່ວມຊາດຕັກບາດຮ່ວມກັນ ພີ່ນ້ອງເອີຍ. ມາກໜ້າຫຼາຍຕາ ເສັ້ນທາງໃດກໍມີໝົດ ມື້ນີ້ອັນເພິ່ນເຮັດຢູ່ສອງສາຍສາມສາຍເນາະ. ອັນນີ້ລະຢູ່ກັບໂຕໂນນຫຼັກ 2 ເດີ ໂນນຫຼັກ 2 ເດີ. ພາຍຸມານ້ຳແກ້ງລະມາຂຶ້ນມາໂນນຫຼັກ 2 ເດີ. ນ້ຳບໍ່ຖ້ວມໄດ໋ ໂນນຫຼັກ 2 ໄດ໋. ນີ້ລະ ອອກຕົນຍາດໂຍມເພິ່ນກໍມາກໜ້າຫຼາຍຕາ ເປັນຈຸດເປັນບ່ອນ ຫຼາຍຈຸດຕາມເສັ້ນທາງເນາະ. ມາເບິ່ງນຳກັນທ່ານຜູ້ຊົມເອີຍ.